ເພິ່ນແນະນຳຕົວ ສະບາຍດີກ່ອນເນາະ ເນາະ. ເອົ້າ ສະບາຍດີ. ຊື່ວ່າແນວໃດເນາະ? ຊື່ດາວ. ຊື່ດາວ ສາວດາວ. ສາວດາວ ຫຼືວ່ານ້ອງດາວ ຢູ່ບ້ານໃດກໍ? ຢູ່ບ້ານໂພນຄໍ້. ບ້ານໂພນຄໍ້ ສາວຜູ້ໄທເນາະ. ແມ່ນ. ບ້ານໂພນຄໍ້ ຊົນເຜົ່າຜູ້ໄທ ພໍ່ແມ່ພີ່ນ້ອງ. ຢູ່ນຳກັນສາມສາວເລີຍໄດ໋ມື້ນີ້ໄດ໋. ສະບາຍດີ ສະບາຍດີ FC ບ່າວບ້ານ ສະບາຍດີ FC ຝັ່ງໄທຝັ່ງລາວ. ໂອ້ຍ ຈື່ກັນໄດ້ຢູ່ບໍ່? ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກໍຊິມາສຳພາດເພິ່ນອີກເທື່ອໜຶ່ງ ຫຼືວ່າມາສອບຖາມເພິ່ນອີກ. ໄດ້ເພິ່ນລະກິນເດ້ນີ້ເດ້ ນ້ຳໂຄກ. ນ້ຳໂຄກ ຄືມາກິນເປັນຕາແຊບຕາໂໜແທ້ນີ້. ມາເດີ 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 ມາກິນນຳເພິ່ນ ພໍ່ແມ່ພີ່ນ້ອງ. ມື້ນີ້ມາພໍ້ກັບສາມສາວເດີ ມື້ນີ້ເດີ ສາມສາວຜູ້ໄທ ຜູ້ໄທລ້ວນໆເລີຍເນາະ. ນີ້ແມ່ນໜໍ່ຜູ້ໄທຕິ? ກະໂຕຜູ້ໄທເລີຍເນາະ. ນີ້ແມ່ນ ສາວຜູ້ໄທ. ສາວຜູ້ໄທນີ້ ຄັນເວົ້າສະບາຍດີນີ້ເວົ້າແນວໃດ? ໄປກໍສະບາຍດີ. ໄປໃສເດ້? ໄປເຊີ. ໄປເຊີ. ເວົ້າມ່ວນໆ ເຮັດເພີ. ກິນເຂົ້າກັບຫຍັງ? ກິນເຂົ້າກັບເພີ. ຈ້ຳປາແດກ. ເພິ່ນວ່າກິນເຂົ້າກັບເພີເດ້ ພໍ່ແມ່ພີ່ນ້ອງເນາະ. ເອີ ກິນກັບເພີ. FC ກໍຊິສົນໃຈແລ້ວວ່າ ເອົ້າ ຄືກິນເຂົ້າກັບເພີວ່າຊັ້ນ. ກິນເຂົ້າກັບລາບຊີ້ນຢູ່ວ່າ ກິນເຂົ້າກັບເພີວ່າຊັ້ນ. ກິນເຂົ້າກັບລາບຊີ້ນ ແຕ່ວ່າ ພາສາຜູ້ໄທນີ້ຈະບໍ່ໄດ້ແບບວ່າ ເພິ່ນເອີ້ນວ່າເປັນທາງການເນາະ. ອັນນີ້ຄືເປັນທ້ອງຖິ່ນ ພາສາທ້ອງຖິ່ນ ພາສາທ້ອງຖິ່ນນະ ພໍ່ແມ່ພີ່ນ້ອງ. ພາສາທ້ອງຖິ່ນ ແລ້ວກໍພາສາທ້ອງຖິ່ນ ພາສາແບບຊົນເຜົ່າ. ເອີ ຊົນເຜົ່າ ຊົນເຜົ່າຜູ້ໄທ ພໍ່ແມ່ພີ່ນ້ອງ. ຜູ້ນີ້ຫັ້ນມີແລ້ວຊ່ອງທາງຕິດຕໍ່ເນາະ ຊື່ວ່າໄມ້ເພິ່ນລະກໍ ໄມ້ພູດແຕ່ຮູ້ສຶກ ໄມ້ພູດແຕ່ຮູ້ສຶກ. ຜູ້ນີ້ເນາະ ແຕ່ວ່າຜູ້ອັນເສື້ອດຳນີ້ເດ້ ຊ່ອງທາງການຕິດຕໍ່ມີຢູ່ບໍ່? ບໍ່ມີຊ້ຳ. ເອົາບັດເຈົ້າ ບັດເຮືອນຊ່ອຍເພິ່ນບໍ່? ເພິ່ນວ່າອັນນີ້ມີຊ່ອງທາງຕິດຕໍ່ ພໍ່ແມ່ພີ່ນ້ອງ. ເອົ້າ ເຮັດແນວໃດຈັ່ງວ່າໄມ່ມີຊ່ອງທາງຕິດຕໍ່ອັນນີ້? ໄມ່ມີໂທລະສັບບໍ່? ແມ່ນ. ໂທລະສັບໄມ່ໄດ້ເລີຍ? ໄມ່ມີ. ບັດຍາມເຈົ້າຈະຫຼິ້ນໂທລະສັບເດ້ຊະ? ກະເບິ່ງນຳໝູ່. ເບິ່ງນຳໝູ່. ໂອ້ ເບິ່ງນຳເພື່ອນຊີ້ບໍ? ເອີ ເບິ່ງນຳໝູ່ເດີເພິ່ນວ່າ. ເອົາ ແນະນຳໂຕແດ່ ຢ້ານ FC ເພິ່ນລືມ. ຊື່ວ່າ ສະບາຍດີກ່ອນ. ເອົາ ເຮີ ນ້ອງໆເພິ່ນແນະນຳໂຕ ສະບາຍດີກ່ອນເນາະ ເນາະ. ເອົາ ສະບາຍດີ. ຊື່ວ່າແນວໃດເນາະ? ຊື່ດາວ. ຊື່ດາວ ສາວດາວ. ສາວດາວ ຫຼືວ່ານ້ອງດາວ ຢູ່ບ້ານໃດກໍ? ຢູ່ບ້ານໂພນຄໍ້. ບ້ານໂພນຄໍ້ ສາວຜູ້ໄທເນາະ. ແມ່ນ. ບ້ານໂພນຄໍ້ ຊົນເຜົ່າຜູ້ໄທ ພໍ່ແມ່ພີ່ນ້ອງ. ຢູ່ນຳກັນສາມສາວເລີຍໄດ໋ມື້ນີ້ໄດ໋. ສະບາຍດີ ສະບາຍດີ FC ບ່າວບ້ານ ສະບາຍດີ FC ຝັ່ງໄທຝັ່ງລາວ. ໂອ້ຍ ຈື່ກັນໄດ້ຢູ່ບໍ່? ຈື່ກັນໄດ້ຢູ່ບໍ່? ຜູ້ນີ້ມີແນະນຳຊື່ບໍ່ນີ້? ແນະນຳໂຕແດ່ກວ່າ. ຄື FC ກໍຄືຊິເຫັນຫຼາຍເທື່ອແລ້ວເນາະ. ອໍ ຊື່ຜູ້ໄທ ຫຼືວ່າຊື່ທອງໄທ ຊື່ແທ້ຊື່ທອງໄທເນາະ. ສ່ວນຫຼາຍແຖວບ້ານເຂົາກໍຈະຮ້ອງສາວຜູ້ໄທ. ສາວຜູ້ໄທ. ຊ່ອງ YouTube ກໍແມ່ລ້ຽງດ່ຽວ Channel ເນາະ. ແມ່ລ້ຽງດ່ຽວເນາະ. ແຕ່ວ່າຜູ້ນີ້ພັດໄມ່ມີບ່ອນຕິດຕໍ່ ຫຼືວ່າບ່ອນສື່ສານກັນເລີຍເນາະ. ແມ່ນ. ໂອ້ ໄມ່ມີເລີຍ. ນ້ອງເພິ່ນໄມ່ມີໂທລະສັບ. ເພິ່ນກໍເປັນສາວລາວຜູ້ໜຶ່ງທີ່ວ່າ ເຄີຍໃຊ້ຢູ່ບໍ່ແຕ່ເກົ່າ? ເຄີຍໃຊ້ໂທລະສັບຢູ່ບໍ່? ບໍ່. ໄມ່ເຄີຍເລີຍເນາະ. ເຄີຍແຕ່ເບິ່ງນຳໝູ່. ເຄີຍແຕ່ເບິ່ງນຳໝູ່. ແຕ່ວ່າຄອບຄົວຖານະຂອງເພິ່ນກະວ່າຂາດເຂີນແດ່. ໂອ້ ຂາດເຂີນແດ່ ພໍ່ແມ່ພີ່ນ້ອງ. ເພາະວ່າເຮືອນຕິດເຮືອນໃກ້ກັນເດ້. ໂອ້ ເຮືອນໃກ້ກັນກັບສາວຜູ້ໄທນີ້. ເອົາ ເພິ່ນມາຫຼິ້ນນຳກັນບໍ່? ແມ່ນ. ມາທຸກມື້ບໍ່? ທຸກມື້ເນາະ. ໂອ້ ແຕ່ວ່າບໍ່ໄດ້ຄາວຽກແລ້ວເພິ່ນມາຫຼິ້ນເນາະ. ແມ່ນ. ແລ້ວເຮັດວຽກເຮັດງານແລ້ວ ແລ້ວກໍມາ ຫຼິ້ນ. ຈັກໜ້ອຍນີ້ເພິ່ນກໍຊິໄດ້ກັບເມືອແລ້ວນີ້ເນາະ ວ່າເລີ່ມຊິໄດ້ໜຶ້ງເຂົ້າໜຶ້ງນ້ຳແລ້ວເດ້ນີ້. ຢາກໄດ້ໂທລະສັບຢູ່ບໍ່? ແບບວ່າຢາກໄດ້ແບບວ່າເປັນຂອງຕົວເອງນະ ແບບວ່າເຮັດໝູ່ຫຼິ້ນ. ກໍຢາກໄດ້ຢູ່. ໄດ້ຢູ່ເພິ່ນວ່າ. ໄດ້ຢູ່ເນາະ. ຍາມບໍ່ມີນີ້ລຳບາກບໍ່ເນາະ ເບິ່ງນຳໝູ່ ຫຼືວ່າຫຼິ້ນນຳໝູ່ຫັ້ນ? ກໍລຳບາກຢູ່. ຢູ່ເນາະ. ຍາມຈະຫຼິ້ນກໍ ວ່າແລ້ວເນາະ ກໍເກງໃຈໝູ່ແດ່ເນາະ. ໄດ້ແຕ່ນັ່ງເບິ່ງ. ເອີ ໄດ້ແຕ່ນັ່ງເບິ່ງໝູ່ເຂໝູ່ຫຼິ້ນນັ້ນແຫຼະ. ຢາກໄດ້ຢູ່ບໍ່ ແບບວ່າ ຖ້າແບບວ່າມີເງິນຊື້ ຫຼືວ່າມີ ບາງທີມີ FC ຜູ້ໃຫຍ່ໃຈດີເພິ່ນເຢີ ອັນ ຊິຊື້ໃຫ້ ຊິຊື້ໃຫ້ນະ ແບບວ່າຢາກຊ່ອງທາງຕິດຕໍ່ຫາ ຫຼືວ່າຈັ່ງໃດ ຢາກໄດ້ຢູ່ບໍ່ ຄວາມໃນໃຈນະ? ກໍຖາມຄວາມຮູ້ສຶກ. ກໍຢາກໄດ້. ນ້ອງເພິ່ນກໍມີຄ່ອຍເປັນໄປເລີຍໄດ້ບໍ່ພີ່ນ້ອງ. ເອີ ເພາະວ່າເພິ່ນກໍບໍ່ຄ່ອຍອອກກ້ອງນະ. ເອີ ອັນນີ້ກໍຖືວ່າເປັນຊ່ອງແລກເລີຍກໍວ່າໄດ້ທີ່ມາຖາມນ້ອງເພິ່ນ. ອາຍຸຈັກປີກວ່າ? 16 ຊິ 17 ລະ. 16 ຊິເຂົ້າ 17 ພໍ່ແມ່ພີ່ນ້ອງ ກໍຊິໃຫຍ່ເປັນສາວແດ່ ໃຫຍ່ເປັນສາວແດ່ແລ້ວ ພໍ່ແມ່ພີ່ນ້ອງ. ແຕ່ວ່າຢູ່ທາງຝັ່ງໄທນີ້ ຄົນທີ່ເພິ່ນ ອັນ ມີແຟນ ຫຼືວ່າມີອັນນັ້ນ ເພິ່ນວ່າເລີຍກໍແບບມີແຟນເນາະ ຈະອາຍຸ 18 ປີຂຶ້ນໄປເນາະ ເພິ່ນຈະເອີ້ນບໍ່ພາກຜູ້ເຍົາປະມານນີ້ເນາະ ກົດໝາຍເພິ່ນນະ ພໍ່ແມ່ພີ່ນ້ອງ. ແຕ່ວ່າຢູ່ລາວນີ້ເພິ່ນບໍ່ໄດ້ຈຳແນກ. ຕັ້ງແຕ່ 11 ປີກໍຍັງແຕ່ງງານກັນແລ້ວ. 11 ປີ 12 ປີກໍຍັງມີລູກ. ແມ່ນແຫຼະ. ແບບວ່າຜູ້ເປັນລູກໄວ້. ອັນນີ້ກໍນ້ອງເພິ່ນກໍວ່າໄມ່ມີການຕິດຕໍ່ວ່າຊັ້ນ ພໍ່ແມ່ພີ່ນ້ອງ. ແຕ່ວ່າພໍ່ແມ່ຍັງຢູ່ຕິ? ຍັງຢູ່. ພໍ່ແມ່ພີ່ນ້ອງ ເພິ່ນກໍຢູ່ນຳພໍ່ນຳແມ່ແມ່ນບໍ່? ແຕ່ວ່ານ້ອງນີ້ໄມ່ເຄີຍໄປໄທເລີຍບໍ່? ບໍ່. ໄມ່ເຄີຍໄປໄທຈັກເທື່ອ. ຄວາມຮູ້ສຶກ ຖາມຄວາມຮູ້ສຶກແດ່ ຢາກໄປບໍ່? ຢາກໄປຢູ່ບໍ່? ຄວາມຮູ້ສຶກໃນໃຈແນ່ໆນະ. ກໍຢາກໄປຢູ່ ຢາກໄປເບິ່ງບ້ານເພິ່ນ. ຢາກໄປເບິ່ງບ້ານເພິ່ນ. ແມ່ນ. ຢາກໄປເຫັນຄວາມຈະເລີນແມ່ນບໍ່? ແມ່ນ. ສ່ວນມາກກໍຊິເຫັນແຕ່ຢູ່ໃນໂທລະທັດ. ແມ່ນ. ແລ້ວກໍຢູ່ໃນໂທລະສັບ. ແມ່ນ. ຈະໄດ້ດູຜ່ານທີວີ ຕິກຕັອກ ພໍ່ແມ່ພີ່ນ້ອງ. ແມ່ນ. ສາວລາວເພິ່ນບໍ່ເຄີຍໄປໄທເນາະ. ກໍຢາກໄປສຳຜັດດ້ວຍຕາຂອງຕົວເອງເນາະ. ໄປສຳຜັດ. ງາມເດ້ເມືອງໄທ. ງາມບໍ່? ບ້ານເພິ່ນຈະເລີນຮຸ່ງເຮືອງເດ້. ໂອ້. ມີທັງລົດໄຟຟ້າ ມີຫ້າງ ຫ້າງໃຫຍ່ໆເລີຍເນາະ. ແມ່ນ ມີເຊເວັ່ນ ບ່ອນຊື້ເຄື່ອງຊື້ຂອງສະດວກ ຍ່າງເຂົ້າໄປຫັ້ນເຢັນຈ້ອຍເລີຍເນາະ. ແມ່ນ. ໂອ້ຍ ແຕ່ວ່າບໍ່ຢາກກັບມາບ້ານເຮົາໂລດແຫຼະ. ຢາກໄປສຳຜັດບັນຍາກາດແບບນັ້ນແມ່ນບໍ່? ຊິໄດ້ລືມບ້ານເຮົາເລີຍແມ່ນຈັກເນາະ ຄັນໄດ້ໄປໄທນີ້. ບໍ່ລືມ ເນາະ ກໍເພິ່ນກໍກັບມາຄືເກົ່າຫັ້ນແຫຼະ. ບໍ່ລືມແຫຼະບ້ານເຮົາເນາະ ແຕ່ວ່າບ້ານເຮົາແບບບໍ່ຈະເລີນແບບເພິ່ນ ຈະເລີນບໍ່ສ່ຳເພິ່ນ ບ້ານເພິ່ນກໍຈະເລີນຮຸ່ງເຮືອງໄປໄກກັນມາ ຖະໜົນຫົນທາງ ແຕ່ລາດຢາງເນາະ ນັບແຕ່ວ່າຢູ່ທາງໄປນາເມືອງໄທ ເພິ່ນເທຄອນກຣີດ ຄອນກຣີດເລີຍນັ້ນເນາະ. ເທຄອນກຣີດ ແມ່ນ ທາງໄປນາ ທາງໄປປ່າ ຫາເຫັດ ເທຄອນກຣີດເບິດ. ໄປໄດ້ສະດວກສະບາຍເລີຍເດ້. ແມ່ນ ແລະອີກຢ່າງ ໂອ້ຍ ທາງບ້ານເພິ່ນກໍມີຫຼາຍເລນ ຫຼາຍເລນພ້ອມ ພໍ່ແມ່ພີ່ນ້ອງ. ມື້ນີ້ຊິມາເຮີສາວຜູ້ໄທເພິ່ນເວົ້າຊວນນ້ອງເພິ່ນຟັງເນາະ. ແມ່ນ ກໍເພາະວ່າເພິ່ນວ່າຢາກໄປເຫັນ ຄວາມຈະເລີນ ຮຸ່ງເຮືອງ ແລ້ວກໍແຕ່ວ່າສາວຜູ້ໄທໄດ້ໄປເຫັນ ໄດ້ໄປສຳຜັດ ແລ້ວກໍຊິມາເລົ່າສູ່ນ້ອງເພິ່ນຟັງເນາະ ໃຫ້ແບບເປັນແຮງຈູງໃຈໃຫ້ເພິ່ນໄດ້ສູ້ ວ່າຊິມີບັດມີເບີໄປເຫັນໄປທຳງານເນາະ. ເພິ່ນມີບັດມີເບີກະໄປໄດ້ເນາະ ແຕ່ວ່າຖ້າບໍ່ມີມືຖື ຫຼືວ່າບໍ່ມີໂທລະສັບນີ້ຍາກເດ້ເນາະ. ຍາກຕໍ່ການສື່ສານ ການຕິດຕໍ່ພ້ອມ. ຕິດຕໍ່ກັນກໍຍາກຫຼາຍ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຄືນ້ອງເພິ່ນນີ້ ຄືຊິມີໄດ້ໃຊ້ໂທລະສັບ ຄືເພິ່ນເວົ້າຫັ້ນແຫຼະເນາະ. ແຕ່ເກີດມາມີເຄີຍໃຊ້ບໍ່? ເຄີຍໃຊ້ເລີຍ ມີແຕ່ເບິ່ງນຳໝູ່ ຫຼິ້ນນຳໝູ່. ແມ່ນ. ໄດ້ສຶກສາຮ່ຳຮຽນນີ້ຫ້ອງໃດ? ຮອດຫ້ອງ ມ.4. ມ.4 ກໍຖືວ່າໄດ້ໃບປະກາດເນາະ. ແມ່ນ. ໄດ້ໃບປະກາສະນີຍະບັດຂັ້ນຕົ້ນ ມ.4 ພໍ່ແມ່ພີ່ນ້ອງ ຊັ້ນ ມ.ຕົ້ນ ຄື ມ.4 ຕອນຮ່ຳຕອນຮຽນນີ້ກໍມີແຕ່ເບິ່ງນຳໝູ່ຫັ້ນແຫຼະ. ແມ່ນ. ອໍ ມີແຕ່ເບິ່ງນຳໝູ່. ມີອ້າຍນ້ອງຈັກຄົນກໍ? ມີເອື້ອຍ ຈະວ່າໄດ້ເປັນລູກຫຼານ ເພິ່ນຊິນັບເອື້ອຍອ້າຍ. ລູກສາວດຽວບໍ່ ຫຼືວ່າ ລູກສາວດຽວບໍ່? ລູກສາວດຽວ. ໂອ້ ລູກສາວດຽວ ແຕ່ວ່າມີຍາດພີ່ນ້ອງຫຼາຍ. ໂອ້ ມີຍາດພີ່ນ້ອງຫຼາຍ ແບບລູກແມ່ດຽວ ແລ້ວກໍມີລູກໜຶ່ງຄົນ ແມ່ດຽວ ສະເພາະແມ່ຂອງລາວ ຄືສາວຜູ້ໄທນີ້ແຫຼະເນາະ. ໂອ້ ແມ່ສາວຜູ້ໄທກໍໄດ້ແຕ່ສາວຜູ້ໄທຜູ້ດຽວ ແຕ່ວ່າມີນ້າບ່າວນ້າສາວຫຼາຍ. ອໍ ຄວາມໝາຍຈັ່ງຊີ້. ນ້ອງເພິ່ນຍັງມີເຂົ້າໃຈເນາະ ໃນຄຳຖາມຂອງເຮົາ. ແມ່ນ ພີ່ນ້ອງ ນີ້ກໍຄືເພິ່ນເປັນລູກສາວດຽວ ລູກສາວດຽວນີ້ ຄັນໄດ້ລູກໄດ້ຜົວນີ້ ໜ້າຈະມີໄດ້ໄປນຳຜົວຕິບໍ? ຫຼືວ່າແນວໃດ? ຫຼື ຫຼືວ່າຕາມເຈີລູກບໍ່? ແລ້ວແຕ່. ມີຜູ້ເບິ່ງແມ່ເດ້ຊະ ໄດ້ກັບມາຄືເກົ່າ. ແມ່ນ. ເບິ່ງພຸ້ນເບິ່ງພີ້. ເບິ່ງພຸ້ນເບິ່ງພີ້ ທ່ຽວໄປທ່ຽວມາ. ເພິ່ນວ່າມີເຄີຍໄປໄທຈັກເທື່ອ ພໍ່ແມ່ພີ່ນ້ອງເນາະ ກໍເລີຍນ້ອງເພິ່ນນະຄິດຢາກໄປໄທຕອນນີ້ເນາະ ໄດ້ເງິນ ແຕ່ວ່າເງິນຊິເຮັດບັດນີ້ກໍບໍ່ທັນມີ ພໍ່ແມ່ພີ່ນ້ອງເນາະ. ຖ້າມີເງິນເຮັດບັດນີ້ເພິ່ນກໍຊິໄປ ນີ້ແມ່ນຊິໄປພ້ອມກັບສາວອັນຈຸມ ສາວຈິມ ບໍ່ແມ່ນຈັກ ສາວຈອມ. ສາວຈອມພຸ້ນ. ໂອ້ຍ ເວົ້າກໍມີຖືກເນາະບາດນີ້. ຖ້າໄດ້ບັດກໍມີອີກບໍ່ກີ່ເດືອນບໍ່ ຍັງຊິຮອດ 17 ປີກໍສາມາດເຮັດບັດສະປອດ. ໂອ້ ສາມາດເຮັດບັດໄດ້ເລີຍແມ່ນບໍ່? ພີ່ນ້ອງ ເພາະວ່າຕ່ຳກວ່າ 17 18 ກໍໄປທຳງານບໍ່ໄດ້ນຳກົດຂອງປະເທດໄທ. ເພິ່ນກໍຊິຜິດກົດໝາຍເນາະ ໃຊ້ແຮງງານເດັກອີກແລ້ວ ນີ້ກໍໄດ້ເນາະ. ອັນນີ້ເພິ່ນກໍຊິຮອດ 17 ແລ້ວເດ້. ຊິຮອດ 17 ລໍອີກນິດເນາະ ລໍຈັກເດືອນ. ເຫຼືອອີກເດືອນດຽວ ເດືອນ 11 ນີ້ກໍຮອດ. ເຫຼືອອີກເດືອນດຽວ. ເຫຼືອອີກເດືອນດຽວທຸກຄົນ. ຖ້າວ່າໄດ້ບັດໄດ້ເບີກໍໄປພ້ອມກັບສາວຜູ້ໄທແລ້ວເນາະ. ໂອ້ ໄປພ້ອມກັບສາວຜູ້ໄທ ກ່ຽວເຂົ້າແລ້ວເລີຍ ພໍ່ແມ່ພີ່ນ້ອງ ເຮັດບັດໄປເລີຍເນາະ ໄປເຮັດງານເລີຍເນາະ. ອັນນີ້ກໍຄືມາຖາມຄວາມຮູ້ສຶກຂອງນ້ອງເພິ່ນວ່າ ການຕິດຕໍ່ສື່ສານຂອງເພິ່ນນີ້ເຮັດໄປເລີຍວ່າຊັ້ນ ກໍເລີຍໄປຫຼິ້ນນຳໝູ່ນີ້ແຫຼະວ່າເນາະ. ໄປຫຼິ້ນນຳໝູ່ ຢາກຫຼິ້ນໂທລະສັບກໍໄປເບິ່ງໝູ່ ໄປເບິ່ງໝູ່ຫຼິ້ນ ໄປເບິ່ງໝູ່ນີ້ ບໍ່ເຄີຍມີ ບໍ່ເຄີຍໄດ້ ພໍ່ແມ່ພີ່ນ້ອງ. ຊີວິດເຮົາແຕ່ເກົ່າກໍບໍ່ເຄີຍໄດ້ ກໍໄດ້ເບິ່ງຂອງໝູ່ຫັ້ນແຫຼະ ໄດ້ຫຼິ້ນນຳໝູ່ຫັ້ນແຫຼະ. ສາວຜູ້ໄທເອງກໍເພິ່ນຊິໄດ້ໂທລະສັບນີ້ກໍປະມານຢູ່ຫ້ອງ ມ.4 ເພິ່ນຊິໄດ້ຫຼິ້ນໂທລະສັບ ມ.4 ຈັ່ງໄດ້. ເອົາ ພີ່ນ້ອງ ໂອ້ຍ ລະວັງກັນ ເປັດແຫບເດີ. ເອົາ ອັນນີ້ກໍຄືມາຖາມນ້ອງເພິ່ນແຫຼະເນາະ. ກໍຝາກຕິດຕາມຕອນຕໍ່ໄປອີກ ພໍ່ແມ່ພີ່ນ້ອງ ວ່າຊິເປັນແນວໃດແດ່ເນາະ ແລ້ວກໍມີຄອມເມັນແນວໃດແດ່ ກໍຄອມເມັນມາໄດ້ ພໍ່ແມ່ພີ່ນ້ອງເນາະ ວ່າຢາກໃຫ້ນ້ອງດາວ ດາວບໍ່? ແມ່ນ. ນ້ອງດາວນີ້ເນາະ ຄອມເມັນແນວໃດກໍຄອມເມັນມາໄດ້ເນາະ ເພື່ອເປັນແນວທາງໃຫ້ເພິ່ນເນາະ. ເພິ່ນວ່າມີຈິດໃຈຢາກໄປເມືອງໄທ ຢາກໄປເຫັນຄວາມຈະເລີນຮຸ່ງເຮືອງຂອງປະເທດໄທ ແບບສາວຜູ້ໄທໄດ້ໄປເຫັນ ໄປທຳງານ ເວົ້າງ່າຍໆກໍຢາກໄປຫາເງິນນັ້ນແຫຼະເນາະ ເພື່ອມາລ້ຽງດູພໍ່ແມ່ທີ່ຢູ່ທາງບ້ານ ພີ່ນ້ອງເອີຍ. ເອົາ ຄລິບໜ້າພໍ້ກັນໃໝ່ເດີ. ຄລິບນີ້ເຮົາກໍຊິໄດ້ຈົບໄວ້ພຽງສ່ຳນີ້ ກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຜູ້ຫຼັກຜູ້ໃຫຍ່ທີ່ໃຫ້ການຕິດຕາມຮັບຊົມເບິ່ງນ້ອງໆເນາະ ແລະກະທາງສາວຜູ້ໄທພ້ອມ ພໍ່ແມ່ພີ່ນ້ອງ. ຄລິບໜ້າພໍ້ກັນໃໝ່ ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຂອບຄຸນຄັບ.